ມອງຊິປີ້ງປາຫຼາດບໍ່ ພານມອງ? ແມ່ນ. ໂອ້ ເພິ່ນໄດ້ປາຫຼາດສາມໂຕພຸ້ນ ພານມອງພຸ້ນ. ໄມ້ກະດ້າມ ໄມ້ກະດ້າມ ໄມ້ກະດ້າມພຸ້ນ. ຄັກເດ້. ໂອ້ ລອງເບິ່ງແຫຼະ. ໂຕໜຶ່ງເທົ່າໃດນີ້? ຄວາມຍາວລະດັບສອກ ປາຫຼາດກໍໄດ້. ສອງໂຕພຸ້ນນະ ບ່າວສັນຍາ. ສອງໂຕ. ລຸງຈ່ອຍເພິ່ນຊິປີ້ງໜູຫວາຍ ປີ້ງໜູຫວາຍ ໜູຫຳ. ໂອ້ ນີ້ ນີ້ກໍປີ້ງໜຶ່ງນີ້. ຫ້ວຍ ໃສ່ເພຍບໍ່ນີ້ຫະ? ແມ່ນເລີຍ. ໂອ້ ເພຍເລີຍນີ້. ໂອ້ ຕົ້ມເພຍ ຄັກແລ້ວ ຄັກແລ້ວ ຕົ້ມສົດ ຂົມຂະໜາດເລີຍນີ້ຫະ. ເຮົາລ້ວນ ລ້ວນ ລ້ວນເອົາ. ເມນູຊອຍຫາງ ປານອນຈັນນີ້ສອງໂຕເດ້ຄົນນີ້. ວ່າຫຍັງ ເຈົ້າເຊື່ອບໍ່ ຂ້ອຍເຮັດຄືນີ້ມາຈົນເຫົ່າ ເຫົ່າຂະໜາດ ເຂົາ ເພາະວ່າຍ້ອນເຂົາກ້ຳໄກ່ເຈົ້າ. ຈະເປັນຂີ້ມັນ ໂຕນີ້ໄຂ່. ໂອ້ ອ້າຍເພິ່ນເຮັດເມນູຕົ້ມພຸ້ນ ປີ້ງໄມ້ກະດ້າມສອງໂຕ. ເອົານັ້ນມັນ ໂຕນີ້ດອກໄຂ່ ດອກໄຂ່. ຄືວ່າຊິບໍ່ມີເມນູຈັກດີມື້ນີ້ ໄປມາຫຼາຍເຕີບ. ກະຮອກ ຊັ້ນຄືມາຢູ່ໃນນີ້ ອັນນີ້ຮະ ຢາກກິນສີມືອ້າຍ. ທີມງານເຮົາກຳລັງແຕ່ງກິນທຸກຄົນເລີຍ. ໂອ້ ເປັນວຸ່ນໆເລີຍ ຄືວ່າຊິພາເຂົ້າຊິບໍ່ງາມອີກແລ້ວ ງາມອີກແລ້ວມື້ນີ້ກໍໄດ້. ມື້ນີ້ພິເສດຊົມເຊີຍທາງພານທອງ ແລ້ວກໍພານເປົາເພິ່ນ ເມນູເກີດຫຼາຍເຕີບນີ້ ແລ້ວໄອ້ນ້ອງເຮົາກໍໄດ້ອີກຈຳນວນໜຶ່ງ ສັດປ່າ ປະເພດໄກ່. ໂອ້ ເມນູ ຢູ່ໃນພານທອງ ເອົາພານທອງ ຂີ້ປາ ກ້ອຍປາ ປີ້ງປາຫຼາດ ໂອ້ ລວກຜັກ ຮ້ານຄືນນີ້ກໍບໍ່ໄປນັ່ງໃກ້ ຫຼາຍຢ່າງເນາະ. ໂອ້ ຫຼາຍດີ ສັບສົນເລີຍບັດນີ້ ຊິກິນໂຕໃດ. ມາ ມາ ກິນເຂົ້າເຊົ້າທຸກຄົນເລີຍບັດນີ້ ກິນເຂົ້າເຊົ້າແລ້ວແຍກຍ້າຍກັນອີກເດ້ນີ້ ເພາະວ່າມີສະພາບ ກິນເຂົ້າແລ້ວຊິເດີນຕໍ່ ເດີນຕໍ່ອີກ ຄືນ ຄືນທີສອງເລີຍ. ກິນເຂົ້າໄປ.